ຈົ້າພາບເຈົ້າສັດທາ ຮ່ວມດ້ວຍຊ່ວຍກັນ ເປັນຕົ້ນກໍຄືໂຍມແມ່ຄຳແສງ ພ້ອມກັບລູກຫຼານ ໂຍມແມ່ ຫຼາຍໆຄົນຫຼາຍໆທ່ານນັ້ນແຫຼະ ຖ້າເອີ່ຍຊື່ມັນກໍຊິເລີຍກິນ ກໍເລີຍມາຮ່ວມຕໍ່ຍອດກະຖິນໃນຄັ້ງນີ້ ຢູ່ວັດປ່າບ້ານດານສູງ ເພື່ອທີ່ຈະສົມທົບທຶນໃນການສ້າງກຸຕິວິຫານ. ຍອດປັດໄຈມື້ນີ້ກໍຄືຍອດກະຖິນເດີ ຢູ່ວັດປ່າບ້ານດານສູງ ເປັນຍອດກະຖິນ ເປັນຍອດກະຖິນທີ່ສ້າງກຸຕິວິຫານ. ກະຖິນເຂົາເອີ້ນວ່າຜ້າ ມີເຈົ້າພາບຄືແມ່ວັນແສງ ພ້ອມກັບຄອບຄົວ ພ້ອມກັບລູກຫຼານ. ສ່ວນປັດໄຈຄືອອກຕົນຍາດໂຍມໄດ້ບໍລິຈາກຜູ້ 10 ຜູ້ 5 ເຫັນບໍ່ແມ່ໃຫຍ່ເມື່ອກີ້ນີ້ ຈົກໃບ 1000 ກີບມານະ ມາຖວາຍນະ ຍົກໃສ່ເກົ້າ ເກົ້າໃສ່ຫົວນະ ພະອາຈານກໍຮັບໃຫ້ເປັນບຸນ. ທີນີ້ມັນກໍເລີຍລວບລວມປັດຈຸປັດໄຈທັງໝົດທັງມວນນີ້ນະ ໄດ້ 888,998,000 ກີບ. ເອົາ ສາທຸ ຂໍອະນຸໂມທະນາບຸນກັບອອກຕົນຍາດໂຍມເດີ.